ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກໂທລະພາບແຂວງເຊກອງ. ປິດຊຸດອົບຮົມສ້າງຄວາມເຂັ້ມແຂງໃນການບໍລິຫານລັດ ໃຫ້ກັບຄະນະພັກອົງການປົກຄອງບ້ານໃຫຍ່ນາວາ. ຊຸດອົບຮົມສ້າງຄວາມເຂັ້ມແຂງໃນການບໍລິຫານລັດ ໃຫ້ກັບຄະນະພັກອົງການປົກຄອງບ້ານໃຫຍ່ນາວາ ໄດ້ດຳເນີນມາເປັນເວລາ 2 ວັນເຕັມ, ເຊິ່ງມາຮອດວັນທີ 3 ຕຸລາ 2025 ກໍໄດ້ສຳເລັດລົງຕາມລະດັບຄາດໝາຍ. ໂດຍຊຸດອົບຮົມດັ່ງກ່າວໄດ້ຈັດຂຶ້ນທີ່ໂຮງຮຽນປະຖົມບ້ານໃຫຍ່ນາວາ ໂດຍການເຂົ້າຮ່ວມຂອງທ່ານ ບຸນທັນ ໂຈມຈັນທະວົງ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີວິທະຍາກອນຈາກຂັ້ນແຂວງ, ຂັ້ນເມືອງ ແລະ ສຳມະນາກອນພາຍໃນບ້ານໃຫຍ່ນາວາເຂົ້າຮ່ວມ. ທ່ານ ແສງດາວອນ ສຸພອນມາໄລ ກຳມະການພັກເມືອງ, ຫົວໜ້າຫ້ອງການພາຍໃນເມືອງລະມາມ ໄດ້ລາຍງານວ່າ ຊຸດຝຶກອົບຮົມຄັ້ງນີ້ມີນັກວິທະຍາກອນຂັ້ນແຂວງ, ຂັ້ນເມືອງ ແລະ ຄະນະພັກອຳນາດການປົກຄອງບ້ານ, ອົງການຈັດຕັ້ງຫ້າໜ່ວຍງານຂອງບ້ານ ເຂົ້າຮ່ວມທັງໝົດ 16 ທ່ານ, ຍິງແປດທ່ານ. ຜ່ານການຝຶກອົບຮົມເຫັນວ່າຄະນະພັກອົງການປົກຄອງບ້ານ, ວິທະຍາກອນຂັ້ນແຂວງ, ຂັ້ນເມືອງທຸກທ່ານ ກໍໄດ້ຕັ້ງໜ້າເອົາໃຈໃສ່, ທຸ່ມເທເຫື່ອແຮງ, ສຸມສະຕິປັນຍາຂອງຕົນໃນການນຳສະເໜີວຽກງານຂອງຕົນຢ່າງລະອຽດຈະແຈ້ງ, ພ້ອມທັງສື່ສານ, ສົມທຽບທິດສະດີ, ຍົກພຶດຕິກຳ ແລະ ມີການສົນທະນາແລກປ່ຽນຄຳຄິດຄຳເຫັນຢ່າງມີສີສັນ, ກົງໄປກົງມາ ແລະ ຄຶກຄື້ນຟົດຟື້ນດີ ລະຫວ່າງວິທະຍາກອນກັບສຳມະນາກອນ ຕໍ່ກັບບົດຮຽນທີ່ໄດ້ຄົ້ນຄວ້າທາງການເມືອງແນວຄິດ, ຍົກສູງຄຸນນະພາບການຈັດຕັ້ງຮາກຖານພັກ, ການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ການສ້າງບ້ານເປັນຫົວໜ່ວຍພັດທະນາ, ພາລະບົດບາດການຈັດຕັ້ງ ແລະ ເຄື່ອນໄຫວຂອງບ້ານ, ການສ້າງກົດລະບຽບບ້ານ, ພັນທະ ແລະ ປະກອບສ່ວນພັດທະນາບ້ານ, ການຄຸ້ມຄອງຄ່າທຳນຽມ ແລະ ພັນທະຂອງບ້ານ, ວຽກງານແຕ່ງເອກະສານທາງການ, ເຊິ່ງໄດ້ເຮັດໃຫ້ສຳມະນາກອນ ກໍຄືຄະນະພັກອຳນາດການປົກຄອງບ້ານໃຫຍ່ນາວາ ມີຄວາມຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນກວ່າເກົ່າ. ໂອກາດນີ້, ທ່ານ ບຸນທັນ ຈຸມຈັນທະວົງ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ກໍໄດ້ຮຽກຮ້ອງມາຍັງຄະນະພັກການປົກຄອງບ້ານ ຕ້ອງໄດ້ສືບຕໍ່ສຶກສາອົບຮົມການເມືອງແນວຄິດ ຕິດພັນກັບການຄົ້ນຄວ້າ, ເຊື່ອມຊຶມ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິ, ຄຳສັ່ງ, ຄຳແນະນຳ, ຂໍ້ກຳນົດ, ກົດລະບຽບ ແລະ ເອກະສານຕ່າງໆ ໃຫ້ແກ່ສະມາຊິກພັກ, ອົງການຈັດຕັ້ງຢູ່ຂັ້ນບ້ານຮັບຮູ້ເຂົ້າໃຈຢ່າງກວ້າງຂວາງເລິກເຊິ່ງ, ປຸກລະດົມປະຊາຊົນພາຍໃນບ້ານ ມີສ່ວນຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາບ້ານ ໃຫ້ກາຍເປັນບ້ານພັດທະນາຮອບດ້ານ, ພ້ອມທັງສືບຕໍ່ນຳພາຊີ້ນຳວຽກງານໃຫ້ເປັນປົກກະຕິບົນພື້ນຖານຫ້າໜ່ວຍງານຂອງບ້ານ ໃຫ້ແຂງແຮງຂຶ້ນກວ່າເກົ່າ ເປັນຕົ້ນ ການວາງແຜນການ, ແຜນງານ, ການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ຄະນະຢ່າງລະອຽດຈະແຈ້ງ, ຕິດພັນກັບການຊຸກຍູ້ຕິດຕາມ, ກວດກາການເຄື່ອນໄຫວຈັດຕັ້ງປະຕິບັດວຽກງານຢ່າງຕໍ່ເນື່ອງ, ພ້ອມທັງສະຫຼຸບສ່ອງແສງລາຍງານເຄື່ອນໄຫວຈັດຕັ້ງປະຕິບັດວຽກງານໃຫ້ບັນດາຫ້ອງການຂັ້ນເມືອງໃຫ້ເປັນລະບົບ, ເປັນປົກກະຕິ. ທັງນີ້ກໍເພື່ອແນໃສ່ເຮັດໃຫ້ການນຳພາຊີ້ນຳຂອງບ້ານມີຄວາມເຂັ້ມແຂງໜັກແໜ້ນຂຶ້ນກວ່າເກົ່າ.